ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນສຸກ ວັນທີ 17 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ຈິນດາ ສີພາລາ. ຂ່າວເຊົ້າມື້ນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ທຳອິດນີ້ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໂດຍໄດ້ຜ່ານຮ່າງລາຍງານການເມືອງ ເພື່ອສະຫຼຸບຕີລາຄາໝາກຜົນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຕະຫຼອດໄລຍະ 5 ປີທີ່ຜ່ານມາ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໂດຍການເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ເປັນປະທານກອງປະຊຸມ, ໂດຍມີສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ບັນດາສະຫາຍຄະນະປະຈຳພັກ, ກຳມະການພັກ, ບັນດາສະຫາຍຜູ້ແທນສົມບູນ, ສະຫາຍສະມາຊິກພັກອາວຸໂສບຳນານເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ວັນໄຊ ພອງສະຫວັນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ໄດ້ຜ່ານຮ່າງລາຍງານການເມືອງ ເພື່ອສະຫຼຸບຕີລາຄາໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງເປັນວຽກງານທີ່ສຳຄັນຍຸດທະສາດຂອງພັກ ແລະ ລັດເຮົາ ແລະ ພ້ອມທັງເປັນການກຳນົດທິດທາງວຽກງານໃນການຕິດຕາມ, ກວດກາພັກ, ກວດກາລັດ ແລະ ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນໄລຍະ 5 ປີຕໍ່ໜ້າ. ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ, ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ ແລະ ກຳນົດແຜນພັດທະນາວຽກງານກວດກາ 5 ປີໃນຕໍ່ໜ້າ. ສິ່ງສຳຄັນອີກປະການໜຶ່ງ ແລະ ມີລັກສະນະຕັດສິນຂອງພັກ, ກອງປະຊຸມໃຫຍ່ໄດ້ດຳເນີນການປ່ອນບັດເລືອກເອົາຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດສະໄໝທີ 5 ເພື່ອເປັນຄັນທຸງສືບຕໍ່ນຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ມະຕິກອງປະຊຸມໃຫຍ່ວຽກງານກວດກາທົ່ວປະເທດຄັ້ງທີ 5 ໃຫ້ປາກົດຜົນເປັນຈິງ. ຈາກນັ້ນ, ທາງສະຫາຍ ສຸກຄຳເພັດ ເຮືອງບຸນສີ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ກໍໄດ້ຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານພັກສະໄໝທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ. ສະຫາຍນາງ ປິງຄຳ ລາຊະສິມມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ກໍໄດ້ຜ່ານຮ່າງບົດລາຍງານການເມືອງໃນການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ 5 ປີ 2021 ຫາ 2025 ແລະ ຜ່ານທິດທາງແຜນການວຽກງານກວດກາ 5 ປີຕໍ່ໜ້າ 2026 ຫາ 2030. ພ້ອມດຽວກັນນັ້ນ, ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ກໍໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 4. ນອກນີ້ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນກ່ຽວກັບການສ້າງຄວາມເຂັ້ມແຂງໃນການຕິດຕາມກວດກາພັກ, ການປະກອບຄຳເຫັນກ່ຽວກັບການເຄື່ອນໄຫວວຽກງານຂອງສາມອົງການຈັດຕັ້ງມະຫາຊົນ. ຫຼັງຈາກນັ້ນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມາດຖານເງື່ອນໄຂຜູ້ທີ່ຈະສະໝັກຮັບເລືອກຕັ້ງເປັນຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5 ຜ່ານມະຕິຕົກລົງວ່າດ້ວຍການອະນຸມັດລາຍຊື່ບຸກຄະລາກອນທີ່ຈະສະໝັກເລືອກຕັ້ງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5. ພ້ອມກັນນີ້, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ໂດຍເນັ້ນໃຫ້ຜູ້ແທນກອງປະຊຸມມີຄວາມຮັບຜິດຊອບສູງ, ມີຫຼັກໝັ້ນໃນການຄົ້ນຄວ້າເລືອກເຟ້ນເອົາຄະນະພັກຊຸດໃໝ່, ຖືສຳຄັນດ້ານໂຄງປະກອບຂອງຄະນະພັກຊຸດໃໝ່ໃຫ້ມີສາມຮຸ່ນ ຄື ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ, ໃຫ້ຖືເອົາຜົນປະໂຫຍດສ່ວນລວມ, ຫຼີກລ່ຽງແນວຄິດອະຄະຕິສ່ວນຕົວ, ຄົ້ນຄວ້າພິຈາລະນາຢ່າງເລິກເຊິ່ງ. ຈາກນັ້ນ, ສະມາຊິກພັກກໍໄດ້ໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ກົດລະບຽບຂອງພັກ, ທັງຖືກຕ້ອງ ແລະ ສອດຄ່ອງຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ທີ່ສະໝັກຮັບເລືອກຕັ້ງທັງໝົດແມ່ນ 21 ສະຫາຍ, ຍິງສາມສະຫາຍ, ເລືອກເອົາ 17 ສະຫາຍ. ໃນກອງປະຊຸມໃນຄັ້ງນີ້ແມ່ນຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ສະໂມສອນຫ້ອງວ່າການສູນກາງພັກ. ແລະ ພາຍຫຼັງທີ່ດຳເນີນກອງປະຊຸມມາເປັນເວລາໜຶ່ງວັນເຕັມ, ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກຄະນະກວດກາສູນກາງພັກ ກໍໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ໂດຍສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ກໍໄດ້ເນັ້ນໜັກໃຫ້ກັບບັນດາຖັນແຖວພະນັກງານກວດກາ ໃຫ້ເນັ້ນສີ່ຄຸນລັກສະນະດັ່ງນີ້ ກໍຄື ມີສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ. ກອງປະຊຸມໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາຄະນະທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ບັນດາສະຫາຍຄະນະປະຈຳພັກ, ກຳມະການພັກ, ບັນດາສະຫາຍຜູ້ແທນສົມບູນ, ສະຫາຍສະມາຊິກພັກ, ອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພາກບ່າຍຂອງກອງປະຊຸມໄດ້ປະກາດຜົນຂອງການປ່ອນບັດເລືອກເອົາຄະນະບໍລິຫານງານພັກຊຸດໃໝ່ຈຳນວນ 17 ສະຫາຍ, ຍິງສອງສະຫາຍ, ໂດຍກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະປະຈຳພັກຫ້າສະຫາຍຄື ສະຫາຍ ວັນໄຊ ພອງສະຫວັນ, ສະຫາຍ ຄຳໄຫຼ ສີປະເສີດ, ສະຫາຍ ນາງ ປິງຄຳ ລາຊະສິມມາ, ສະຫາຍ ສຸກຄຳເພັດ ເຮືອງບຸດສີ ແລະ ສະຫາຍ ຄຳສຸກ ອອຍຍະວົງ. ເລືອກເອົາເລຂາ, ຮອງເລຂາຄະນະບໍລິຫານງານພັກຄື ສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະພັກ, ສະຫາຍ ຄຳໄຫຼ ສີປະເສີດ ເປັນຮອງເລຂາຄະນະພັກ. ເລືອກເອົາປະທານ ແລະ ຮອງປະທານຄະນະກວດກາພັກຄື ສະຫາຍ ນາງ ປິງຄຳ ລາຊະສິມມາ ເປັນປະທານຄະນະກວດກາພັກ, ສະຫາຍ ອອດສຸລິເດດ ໄຊສີທອນ, ສະຫາຍ ໄພວັນ ພົມມະແສງ, ສະຫາຍ ວົງສະຫວັນ ກັນຫາລີຄຳ ແລະ ສະຫາຍ ນາງ ເກດມະນີ ຈຸລະມະນີ ເປັນຮອງປະທານຄະນະກວດກາພັກ ແລະ ຄະນະກວດກາສູນກາງພັກ, ເປັນຮອງປະທານຄະນະກວດກາພັກ, ຄະນະກວດກາສູນກາງພັກ. ກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມໃຫຍ່ຂອງສະມາຊິກພັກຄັ້ງທີ 5 ຂອງອົງຄະນະພັກຄະນະກວດກາສູນກາງພັກ. ໃນໂອກາດດັ່ງກ່າວນີ້, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຊຸດເກົ່າຍາດມາໄດ້ ແລະ ເນັ້ນບາງບັນຫາເຖິງສາເຫດ ແລະ ວິທີການແກ້ໄຂໃນວຽກງານກວດກາຕໍ່ກອງປະຊຸມວ່າ: ກ່ຽວກັບສາເຫດທີ່ພາໃຫ້ມີຈຸດອ່ອນ ແລະ ກໍຂໍ້ຄົງຄ້າງ ແມ່ນມີຫຼາຍສາເຫດທັງໃນຕົວ ແລະ ນອກຕົວ, ແຕ່ສາເຫດທີ່ສຳຄັນໃນຕົວຂອງພວກເຮົາຕ້ອງໄດ້ເບິ່ງຄືນ. ເບິ່ງຄືນດ້ານໃດ? ແມ່ນດ້ານຈິນຕະນາການ, ຄວາມຮັບຮູ້, ຄວາມເຂົ້າໃຈຂອງຄະນະພັກ, ຂອງຄະນະນຳ ແລະ ຂອງສະມາຊິກພັກ, ພະນັກງານ, ຂອງລັດຖະກອນຈຳນວນບໍ່ໜ້ອຍ ຕໍ່ວຽກງານກວດກາ, ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນໄລຍະໃໝ່ນີ້ ເຫັນວ່າບໍ່ທັນເລິກເຊິ່ງ. ອັນນີ້ພວກສະຫາຍຊິຕີລາຄາວ່າແມ່ນບໍ່ ຫຼືບໍ່ ເລິກເຊິ່ງບໍ່ ຫຼືບໍ່ເລິກເຊິ່ງ, ແຕ່ວ່າພວກເຮົາກໍສັງເກດວ່າມັນບໍ່ທັນເລິກເຊິ່ງ ແລ້ວບໍ່ທັນເຖິງຖອງເນາະ. ລັກສະນະແນວຄິດຮັກສາເດີມນີ້ຍັງມີຢູ່, ຄວາມສະດຸ້ງໄວໃນການຫັນປ່ຽນໄປສູ່ອັນໃໝ່ຈັ່ງຊີ້ ກໍຍັງຊັກຊ້າ, ຫົວຄິດປະດິດສ້າງກໍບໍ່ທັນແຂງແຮງ, ບໍ່ທັນເກັ່ງແທ້ເນາະ. ບໍ່ທັນມີຫຼາຍຮູບ ຫຼາຍແບບ ຫຼາຍວິທີແທ້. ບາດນີ້ມາເບິ່ງອີກອັນໜຶ່ງ ໂຕທີ່ພວກເຮົາເຫັນນຳກັນແທ້ໆນັ້ນ ແມ່ນວ່າຄວາມກ້າຫານຕໍ່ສູ້ກັບສິ່ງທີ່ບໍ່ຖືກຕ້ອງ ແມ່ນບໍ່ກ້າຫານ ແມ່ນບໍ່ເດັດຂາດ. ຈາກໂຕນັ້ນມັນຄວາມເຂັ້ມງວດ ກໍຍັງບໍ່ທັນກ້າເບິ່ງຄວາມເປັນຈິງປານໃດ. ເວົ້າແລະເຮັດຍັງມີລັກສະນະຢຸດໆຢ່ອນໆເນາະ. ເຫັນແລ້ວກໍຢ້ານບໍ ຫຼືວ່າແນວໃດ ຫຼືວ່າບໍ່ຢາກກ້າເຮັດ ຢ້ານຕົວເອງບົກຜ່ອງ ຫຼືຢ້ານແນວໃດແນວໜຶ່ງ ຢ້ານອຳນາດ ຢ້ານບົດບາດ ຫຼືອິດທິພົນຕ່າງໆ ຍັງມີຢູ່. ເວົ້າລວມແລ້ວແມ່ນວ່າຍັງບໍ່ທັນມີຄວາມເຂັ້ມງວດໃນການແກ້ໄຂ. ອີກດ້ານໜຶ່ງ ພວກເຮົານີ້ກໍບໍ່ທັນສາມາດປຸກລະດົມທຸກພາກສ່ວນຢູ່ໃນສັງຄົມ ເຂົ້າຮ່ວມເປັນກຳລັງແຮງໃຫ້. ທຳມະດາມັນ ເຮົາກໍຕ້ອງມີສາຍຂອງເຮົາ ມີຫູມີຕາຂອງພວກເຮົາຊ່ວຍກັນ ມີນັກສືບ ມີສືບຂ່າວຊ່ວຍພວກເຮົາ ມັນຈັ່ງແມ່ນ ໃນວຽກງານຕິດຕາມກວດການີ້ເດ້ ໃນວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງນີ້ ມັນຈັ່ງຊິເຮັດໄດ້ແທ້ ມັນເປັນແນວນັ້ນ. ພ້ອມກັນນັ້ນ, ໃນສະເພາະໜ້ານີ້ ໃຫ້ຮຽບຮ້ອນໃນການປັບປຸງ ແລະ ສ້າງນິຕິກຳທີ່ຈຳເປັນ, ເປັນຕົ້ນແມ່ນຄຳສັ່ງ, ຄຳແນະນຳຂອງຄະນະເລຂາທິການສູນກາງພັກ ວ່າດ້ວຍການເພີ່ມທະວີການມີສ່ວນຮ່ວມຂອງອົງການແນວລາວສ້າງຊາດ, ບັນດາອົງການຈັດຕັ້ງມະຫາຊົນ, ສື່ມວນຊົນ ແລະ ພົນລະເມືອງ ເຂົ້າໃນວຽກງານກວດກາພັກລັດໃນໄລຍະໃໝ່. ຄຳສັ່ງແນະນຳຂອງຄະນະເລຂາທິການສູນກາງພັກ ກ່ຽວກັບການຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີການປ້ອງກັນສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພັກລັດ ແລະ ສັງຄົມ ເພື່ອເປັນບ່ອນອີງໃຫ້ແກ່ຄະນະພັກ, ຄະນະກວດກາແຕ່ລະຂັ້ນຈັດຕັ້ງປະຕິບັດ, ສືບຕໍ່ເພີ່ມທະວີປັບປຸງການຈັດຕັ້ງຂອງຄະນະກວດກາແຕ່ລະຂັ້ນໃຫ້ເຂັ້ມແຂງ, ສາມາດເປັນເສນາທິການທີ່ແຂງແຮງ, ໜັກແໜ້ນໃນວຽກງານກວດກາໃຫ້ຄະນະພັກຂັ້ນຕົນ, ສ້າງຖັນແຖວພະນັກງານກວດກາໃຫ້ມີສີ່ຄຸນລັກສະນະດັ່ງນີ້: ມີສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ ແລະ ສະເໜີໃຫ້ບັນດາສະຫາຍເອົາໃຈໃສ່ ແລະ ຍົກສູງຄວາມຮັບຜິດຊອບການເມືອງທີ່ໄດ້ມອບໝາຍ. ກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ໄດ້ຮ່ວມກັບທາງຄະນະຈັດຕັ້ງສູນກາງພັກ ໄດ້ມີການຄົ້ນຄວ້າປະກອບຄວາມເຫັນໃສ່ຮ່າງມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ວ່າດ້ວຍນະໂຍບາຍສົ່ງເສີມ, ບຳລຸງ, ສ້າງ, ຄຸ້ມຄອງ ແລະ ນຳໃຊ້ຖັນແຖວປັນຍາຊົນທີ່ມີຄຸນນະພາບໃນເງື່ອນໄຂໃໝ່. ໃນມື້ວັນທີ 16 ກໍລະກົດ 2026 ນີ້, ສະພາທິດສະດີສູນກາງພັກໄດ້ຈັດກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບທາງຄະນະຈັດຕັ້ງສູນກາງພັກ ຢູ່ທີ່ຫ້ອງປະຊຸມໃຫຍ່ຂອງສຳນັກງານສະພາທິດສະດີສູນກາງພັກ ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີຄະນະປະຈຳຂອງສະພາທິດສະດີສູນກາງພັກ, ຄະນະຮັບຜິດຊອບຮ່າງມະຕິຂອງຄະນະຈັດຕັ້ງສູນກາງພັກ ພ້ອມດ້ວຍພະນັກງານຫ້ອງການສະພາທິດສະດີສູນກາງພັກ. ການດຳເນີນກອງປະຊຸມໃນຄັ້ງນີ້ແມ່ນເພື່ອຄົ້ນຄວ້າປະກອບຄຳເຫັນໃສ່ຮ່າງມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ວ່າດ້ວຍນະໂຍບາຍສົ່ງເສີມ, ບຳລຸງ, ສ້າງ ແລະ ຄຸ້ມຄອງ ພ້ອມທັງນຳໃຊ້ຖັນແຖວປັນຍາຊົນທີ່ມີຄຸນນະພາບໃນເງື່ອນໄຂໃໝ່. ໂດຍຜູ້ຕາງໜ້າຄະນະຮັບຜິດຊອບກະກຽມຮ່າງມະຕິຂອງຄະນະຈັດຕັ້ງສູນກາງພັກ ໄດ້ນຳສະເໜີເນື້ອໃນສຳຄັນຂອງຮ່າງມະຕິ, ໄດ້ຊີ້ແຈງເຖິງຈຸດປະສົງ, ຄວາມຈຳເປັນພື້ນຖານທາງດ້ານທິດສະດີ ແລະ ພຶດຕິກຳ, ພ້ອມທັງທິດທາງ ແລະ ມາດຕະການສຳຄັນໃນການສົ່ງເສີມ, ບຳລຸງ, ສ້າງ, ຄຸ້ມຄອງ ແລະ ນຳໃຊ້ຖັນແຖວປັນຍາຊົນທີ່ມີຄຸນນະພາບ ໃຫ້ສອດຄ່ອງກັບການພັດທະນາປະເທດຊາດໃນໄລຍະໃໝ່. ບັນດາຜູ້ທີ່ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດເຫັນຢ່າງກວ້າງຂວາງ ແລະ ມີເນື້ອໃນເລິກເຊິ່ງ, ໂດຍສຸມໃສ່ການກຳນົດແນວຄິດ, ຈຸດປະສົງ, ຂອບເຂດຂອງປັນຍາຊົນທີ່ມີຄຸນນະພາບ, ກົນໄກການຄົ້ນຄວ້າ, ດຶງດູດ, ບຳລຸງ, ສ້າງ, ນຳໃຊ້ ແລະ ຍ້ອງຍໍຜູ້ທີ່ມີຄວາມຮູ້ຄວາມສາມາດ, ພ້ອມທັງສະເໜີໃຫ້ມີການກຳນົດນະໂຍບາຍທີ່ເປັນຮູບປະທຳ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ, ໂດຍສະເພາະກໍແມ່ນບັນດາຄຳເຫັນຂອງຜູ້ແທນ ຂອງຜູ້ທີ່ເຂົ້າຮ່ວມກອງປະຊຸມ ທີ່ໄດ້ມີການເນັ້ນໜັກໃຫ້ຮ່າງມະຕິສືບຕໍ່ໃນການຍຶດໝັ້ນແນວທາງຂອງພັກ ໃນການຖືເອົາ ຄົນເປັນໃຈກາງຂອງການພັດທະນາ, ສ້າງສະພາບແວດລ້ອມ ແລະ ເງື່ອນໄຂທີ່ເອື້ອອຳນວຍໃຫ້ປັນຍາຊົນສາມາດພັດທະນາຕົນເອງຢ່າງຮອບດ້ານ ແລະ ປະກອບສ່ວນຕໍ່ກັບການຄົ້ນຄວ້າວິທະຍາສາດ, ພັດທະນາເທັກໂນໂລຊີ, ນະວັດຕະກຳ ແລະ ການພັດທະນາເສດຖະກິດສັງຄົມຂອງປະເທດ. ໃນຕອນທ້າຍຂອງກອງປະຊຸມກໍໄດ້ເນັ້ນໜັກວ່າ ຄຳເຫັນທີ່ປະກອບມານັ້ນລ້ວນແຕ່ເປັນຂໍ້ຄິດທີ່ສຳຄັນ ແລະ ຈະເປັນການປະກອບສ່ວນໃນການປັບປຸງຮ່າງມະຕິໃຫ້ສົມບູນຍິ່ງຂຶ້ນ ກ່ອນທີ່ຈະນຳສະເໜີຕໍ່ຄະນະບໍລິຫານງານສູນກາງພັກສະໄໝທີ 12 ພິຈາລະນາຮັບຮອງເອົາຕາມຂັ້ນຕອນ. ຜົນສຳເລັດຂອງກອງປະຊຸມໃນຄັ້ງນີ້ຈະປະກອບສ່ວນສຳຄັນເຂົ້າໃນການຍົກສູງຄຸນນະພາບຂອງຮ່າງມະຕິ ແລະ ສ້າງພື້ນຖານໃຫ້ແກ່ການກຳນົດນະໂຍບາຍທາງດ້ານການພັດທະນາປັນຍາຊົນຂອງປະເທດໃນໄລຍະໃໝ່ຕື່ມອີກ. ໃນວັນທີ 17 ກໍລະກົດ 2026 ນີ້, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດປາຖະກະຖາຫວນຄືນມູນເຊື້ອວັນເກີດຂອງປະທານສຸພັນທະວົງ ຄົບຮອບ 117 ປີ ແລະ ປະກາດແຕ່ງຕັ້ງຮອງລັດຖະມົນຕີໃໝ່. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຫວນຄືນເຖິງມູນເຊື້ອອັນພິລະອາດຫານຂອງປະທານສຸພັນທະວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ທ່ານປະທານສຸພັນທະວົງແມ່ນໜຶ່ງໃນບັນດາຜູ້ນຳຂອງພັກລັດເຮົາ ທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງຫຼວງຫຼາຍ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກ ແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍປະເທດຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາລະບອບໃໝ່ ເພື່ອເປັນການສ້າງຄວາມຢູ່ດີກິນດີຂອງປວງຊົນລາວບັນດາເຜົ່າ. ປະທານສຸພັນທະວົງແມ່ນປັນຍາ ຜູ້ທີ່ມີຄວາມຮູ້, ຜູ້ນຳທີ່ຍິ່ງໃຫຍ່, ເປັນຜູ້ທີ່ມີເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ອັນພິລະອາດຫານກ້າແກ່ນ ແລະ ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ. ເມື່ອຫວນຄືນເຖິງຊີວິດແຕ່ເຍົາໄວຂອງປະທານສຸພັນທະວົງ, ເຊິ່ງທ່ານນັ້ນໄດ້ເກີດໃນຄອບຄົວທີ່ເປັນເຊື້ອເຈົ້າ ຫຼືວ່າເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ ປີ 1909 ທີ່ຫຼວງພະບາງ. ທຸກໄລຍະຂອງການເຄື່ອນໄຫວ, ປະທານສຸພັນທະວົງໄດ້ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນ ເພື່ອຊີ້ນຳນຳພາຂະບວນການປະຕິວັດ, ຍາດໄດ້ໄຊຊະນະອັນຍິ່ງໃຫຍ່ມາໃຫ້ແກ່ປະເທດຊາດ. ພາຍຫຼັງທີ່ສຳເລັດການຮັບຟັງປາຖະກະຖາວັນເກີດຂອງປະທານສຸພັນທະວົງແລ້ວ, ໃນພິທີຍັງໄດ້ມີການປະກາດແຕ່ງຕັ້ງພະນັກງານນຳພາຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງຕາງໜ້າຄະນະຈັດຕັ້ງສູນກາງພັກໄດ້ຂຶ້ນຜ່ານດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 221/ນຍ ລົງວັນທີ 7 ກໍລະກົດ 2026. ນາຍົກລັດຖະມົນຕີໄດ້ອອກດຳລັດແຕ່ງຕັ້ງທ່ານ ພະຂັນໄຊ ສີຂັນໄຊ ຫົວໜ້າກົມຈັດຕັ້ງກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ພ້ອມກັນນີ້ຍັງໄດ້ມີການປະກາດແຕ່ງຕັ້ງຮັກສາການຫົວໜ້າກົມຈັດຕັ້ງຄົນໃໝ່ຕື່ມອີກ. ກອງປະຊຸມພົບປະສອງຝ່າຍລະຫວ່າງຄະນະຜູ້ແທນຂັ້ນສູງຂອງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍທັງສອງຝ່າຍນີ້ໄດ້ມີການຕີລາຄາສູງເຖິງຜົນສຳເລັດຂອງການຈັດຕັ້ງປະຕິບັດສັນຍາຮ່ວມມືລະຫວ່າງສອງອົງການທີ່ໄດ້ມີການລົງນາມກັນໃນປີ 2022 ທີ່ຜ່ານມາ, ພ້ອມກັບໄດ້ມີການລົງນາມແຜນການຮ່ວມມືຂອງທັງສອງຝ່າຍໄລຍະແຕ່ປີ 2026 ເຖິງ 2028. ໂດຍໄດ້ມີການພົບປະສອງຝ່າຍລະຫວ່າງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ແລະ ຄະນະຜູ້ແທນຂັ້ນສູງ ຈາກທາງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳໂດຍສະຫາຍ ຫວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ການພົບປະກັນໃນຄັ້ງນີ້ ທັງສອງຝ່າຍແມ່ນໄດ້ມີການຜັດປ່ຽນກັນລາຍງານເຖິງສະພາບລວມການພັດທະນາເສດຖະກິດສັງຄົມຂອງຕົນໂດຍສັງເຂບ ແລະ ຕີລາຄາເຖິງຜົນສຳເລັດຂອງການຈັດຕັ້ງປະຕິບັດສັນຍາຮ່ວມມືລະຫວ່າງສອງອົງການທີ່ໄດ້ມີການລົງນາມກັນໃນປີ 2022 ເຊິ່ງປະກອບມີສີ່ຂໍ້ ກໍຄື ໜຶ່ງ, ສອງຝ່າຍໄດ້ສືບຕໍ່ໃນການຮັກສາການຢ້ຽມຢາມ, ການພົບປະ ແລະ ການເຮັດວຽກຮ່ວມກັນຂອງທາງຄະນະຜູ້ແທນຂັ້ນສູງ ແລະ ຂັ້ນວິຊາການຢ່າງສະໝ່ຳສະເໝີ, ທັງຢູ່ສູນກາງ ແລະ ທ້ອງຖິ່ນ. ການຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຂອງທາງຄະນະຜູ້ແທນຂັ້ນສູງ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນທ້າຍປີ 2025. ນອກຈາກນັ້ນ, ໃນໂອກາດທີ່ເຂົ້າຮ່ວມກອງປະຊຸມລະດັບພາກພື້ນ ແລະ ສາກົນ, ຄະນະຜູ້ແທນຂອງທັງສອງຝ່າຍຍັງໄດ້ມີການພົບປະແລກປ່ຽນຂໍ້ມູນ ແລະ ປຶກສາຫາລືວຽກງານເປັນປະຈຳ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມການເສີມສ້າງຄວາມໄວ້ເນື້ອເຊື່ອໃຈ ແລະ ຄວາມສາມັກຄີ ແລະ ຍົກລະດັບການຮ່ວມມືລະຫວ່າງສອງອົງການໃຫ້ນັບມື້ນັບເລິກເຊິ່ງ ແລະ ມີປະສິດທິຜົນຍິ່ງຂຶ້ນ. ສອງ, ດ້ານວິຊາການ, ສອງຝ່າຍໄດ້ມີການແລກປ່ຽນບົດຮຽນວິຊາຊີບ, ຮ່ວມກັນຄົ້ນຄວ້າ ແລະ ປະສານງານທາງດ້ານການຮ່ວມມືທາງອາຍາ, ການສົ່ງຜູ້ຮ້າຍຂ້າມແດນ ແລະ ການຊ່ວຍເຫຼືອທາງອາຍາ. ພ້ອມນັ້ນ, ທາງຝ່າຍຫວຽດນາມຍັງໄດ້ໃຫ້ການສະໜັບສະໜູນດ້ານການບຳລຸງສ້າງ ແລະ ຝຶກອົບຮົມພະນັກງານເປັນຜູ້ຊ່ວຍຍົກສູງຄວາມຮູ້ ແລະ ທັກສະວິຊາຊີບ, ລວມໄປເຖິງຄວາມສາມາດໃນການປະຕິບັດໜ້າທີ່ຂອງພະນັກງານໄອຍະການຂອງລາວໃຫ້ດີຂຶ້ນ. ສາມ, ສາທາລະນະລັດສັງຄົມນິຍົມຫວຽດນາມໄດ້ສືບຕໍ່ໃນການໃຫ້ການຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບຳລຸງສ້າງ ແລະ ຝຶກອົບຮົມພະນັກງານໄອຍະການຢ່າງຕໍ່ເນື່ອງ, ເຊິ່ງເປັນການລົງທຶນທາງດ້ານຊັບພະຍາກອນມະນຸດທີ່ມີຄຸນຄ່າ, ໄດ້ສ້າງຜົນປະໂຫຍດອັນຍາວນານໃຫ້ແກ່ການພັດທະນາວຽກງານໄອຍະການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສີ່, ດ້ານການປະສານງານຕາມແນວຊາຍແດນ, ອົງການໄອຍະການຂອງບັນດາແຂວງທີ່ມີຊາຍແດນຕິດຈອດກັນ ກໍໄດ້ຮັກສາການພົວພັນ ແລະ ປະສານງານກັນຢ່າງໃກ້ຊິດ, ແລກປ່ຽນຂໍ້ມູນ, ປຶກສາຫາລື ແລະ ຮ່ວມກັນແກ້ໄຂບັນຫາຕົວຈິງຕາມແນວຊາຍແດນ. ການຮ່ວມມືນີ້ແມ່ນໄດ້ປະກອບສ່ວນໃນການແກ້ໄຂຄະດີຂ້າມຊາດ, ການຮ່ວມມືທາງອາຍາ ແລະ ການຕ້ານອາຊະຍາກຳຕາມແນວຊາຍແດນ ທີ່ໄດ້ດຳເນີນໄວ້ຢ່າງວ່ອງໄວ, ຖືກຕ້ອງ ແລະ ມີປະສິດທິຜົນ. ຈາກນັ້ນທັງສອງຝ່າຍກໍໄດ້ມີການລົງນາມແຜນການຮ່ວມມືກັນລະຫວ່າງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະແຕ່ປີ 2026 ເຖິງ 2028. ໃຫ້ກຽດລົງນາມໂດຍແມ່ນສະຫາຍ ນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສຳລັບເນື້ອໃນແຜນການຮ່ວມມື ທັງສອງຝ່າຍໄດ້ມີການປະກອບຫຼາຍກິດຈະກຳ ເປັນຕົ້ນກໍແມ່ນການຈັດກອງປະຊຸມພົບປະເພື່ອແລກປ່ຽນບົດຮຽນກ່ຽວກັບວຽກງານຄ້າຍຄຸມຂັງດັດສ້າງ ແລະ ການຕິດຕາມກວດກາການປະຕິບັດຄຳຕັດສິນຂອງສານໃນຄະດີອາຍາ. ຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ໄປຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນປີ 2027 ນີ້. ຄະນະຜູ້ແທນມະຫາວິທະຍາໄລໄອຍະການສາຂານະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ມາຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການ, ການແລກປ່ຽນບົດຮຽນກ່ຽວກັບວຽກງານຂອງການຕິດຕາມກວດກາໃນການແກ້ໄຂຄະດີແພ່ງ ແລະ ການແລກປ່ຽນປະສົບການການກວດກາວຽກງານການປະຕິບັດກົດໝາຍ ຕິດພັນກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ລວມທັງຂະບວນການຕິດຕາມ, ຍຶດ ແລະ ຍຶດຊັບສິນແຫຼ່ງກຳເນີດການສໍ້ລາດບັງຫຼວງຈາກຕ່າງປະເທດ. ສະຖານທູດຝຣັ່ງໄດ້ຈັດງານສະເຫຼີມສະຫຼອງວັນຊາດຝຣັ່ງຄົບຮອບ 237 ປີ ກໍຄືວັນທີ 14 ກໍລະກົດ ປີ 2026 ນີ້ ແລະ ໄດ້ຫວນຄືນການຮ່ວມມືລາວ-ຝຣັ່ງຕະຫຼອດໄລຍະທີ່ຜ່ານມາ. ສະຖານທູດຝຣັ່ງໄດ້ຈັດພິທີສະເຫຼີມສະຫຼອງວັນຊາດຝຣັ່ງຄົບຮອບ 237 ປີ ໃນວັນທີ 14 ກໍລະກົດ 2026 ຢູ່ເຮືອນພັກທູດຝຣັ່ງທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຕາງໜ້າຈາກຂະແໜງການຕ່າງໆ ທາງພາກລັດ, ຄະນະທູຕານຸທູດ, ຂະແໜງເສດຖະກິດ, ອົງການຈັດຕັ້ງສັງຄົມ ແລະ ຜູ້ຕາງໜ້າຊຸມຊົນພົນລະເມືອງຝຣັ່ງເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຝຣັ່ງປະຈຳລາວ ໄດ້ສະເໜີແຜນງານຂອງທີມງານປະເທດຝຣັ່ງສຳລັບ 3 ປີຕໍ່ໜ້າວ່າ, ໂດຍໄດ້ຮັບການເຫັນດີຈາກລັດຖະມົນຕີກະຊວງເອີຣົບ ແລະ ການຕ່າງປະເທດຝຣັ່ງ, ກໍຄືການເພີ່ມທະວີການປຶກສາຫາລືແລກປ່ຽນດ້ານການເມືອງ ແລະ ເສດຖະກິດ, ສືບຕໍ່ການຮ່ວມມືໃນການແກ້ໄຂບັນຫາລະດັບໂລກ, ສາທາລະນະສຸກ, ກະສິກຳແບບຍືນຍົງ, ການທ່ອງທ່ຽວແບບຍືນຍົງ, ການເພີ່ມທະວີການຮ່ວມມືດ້ານພາສາຝຣັ່ງ ແລະ ວຽກງານຝຣັ່ງໂກໂຟນີ, ການປັບປຸງການໃຫ້ບໍລິການແກ່ຊຸມຊົນພົນລະເມືອງຝຣັ່ງທີ່ດຳລົງຊີວິດໃນ ສປປ ລາວ. ທ່ານເອກອັກຄະລັດຖະທູດຝຣັ່ງຍັງແຈ້ງໃຫ້ຊາບຕື່ມອີກວ່າ, ສຳນັກງານສະຖານທູດຝຣັ່ງໄດ້ກາຍເປັນສຳນັກງານຂອງທີມປະເທດຝຣັ່ງ, ເຊິ່ງບໍ່ໄດ້ມີແຕ່ຫ້ອງການ ແລະ ຕັ້ງຢູ່ໃນສະຖານທູດເທົ່ານັ້ນ. ທ້າຍເດືອນກໍລະກົດນີ້ເປັນຕົ້ນໄປ, ຈະມີຫ້ອງການອົງການຝຣັ່ງເພື່ອການພັດທະນາ ຫຼື AFD ລວມທັງຈຸດປະສານງານຂອງຄະນະທີ່ປຶກສາການຄ້າຕ່າງປະເທດຝຣັ່ງ ແລະ ຂອງສະພາການຄ້າ ແລະ ອຸດສາຫະກຳຝຣັ່ງປະຈຳລາວ ເພື່ອສະໜັບສະໜູນຊ່ວຍເຫຼືອທຸກບໍລິສັດຝຣັ່ງທີ່ຕ້ອງການມາລົງທຶນຢູ່ ສປປ ລາວ. ທ່ານທູດຍັງກ່າວຢ້ຳເຖິງຄວາມເຂັ້ມແຂງຂອງການຮ່ວມມືລະຫວ່າງທີມປະເທດຝຣັ່ງ ແລະ ທີມເອີຣົບ. ພ້ອມນັ້ນຍັງມີໂຄງການຕ່າງໆ ເພື່ອສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ຄຸນນະພາບຂອງການຮ່ວມມືລາວ-ຝຣັ່ງ ເປັນຕົ້ນ ອຸທິຍານທໍລະນີຫີນບູນ ກຳລັງຢູ່ໃນຂັ້ນຕອນການນຳສະເໜີຂໍຮັບຮອງເປັນອຸທິຍານທໍລະນີໂລກຂອງອົງການຢູເນສໂກ. ໂຄງການພາຍໃຕ້ທຶນຮ່ວມສະໜັບສະໜູນຈາກປະເທດຝຣັ່ງ ແລະ ສະຫະພາບເອີຣົບປະຈຳລາວ ເພື່ອສະໜັບສະໜູນຂະແໜງການຜະລິດກາເຟ ແລະ ຊາ ຢູ່ພາກເໜືອຂອງລາວ, ລວມທັງການຮ່ວມມືທາງດ້ານວິທະຍາສາດ ພາຍໃຕ້ຂອບແນວຄິດສຸຂະພາບໜຶ່ງດຽວ ຫຼື One Health ເພື່ອປ້ອງກັນ ແລະ ສະກັດກັ້ນພະຍາດລະບາດປະຈຳທ້ອງຖິ່ນ ແລະ ພະຍາດລະບາດໃຫຍ່. ພາຍໃນງານຍັງມີການວາງສະແດງຮູບພາບບັນດາແຂວງທີ່ສວຍງາມຂອງປະເທດຝຣັ່ງ, ການສະແດງສິລະປະຂອງສິລະປິນລາວ ແລະ ຝຣັ່ງ, ພ້ອມຍັງມີການນຳສະເໜີອາຫານເອກະລັກຂອງຝຣັ່ງ. ບັນດາພະນັກງານສະມາຊິກພັກພາຍໃນຄະນະພົວພັນຕ່າງປະເທດສູນກາງພັກ ໄດ້ພ້ອມກັນຮັບຟັງການເຜີຍແຜ່ມະຕິກອງປະຊຸມຜູ້ແທນກຳມະບານທົ່ວປະເທດຄັ້ງທີ 9 ເຊິ່ງໄດ້ຈັດຂຶ້ນໃນບ່າຍຂອງມື້ວັນທີ 15 ກໍລະກົດທີ່ຜ່ານມາ. ໃຫ້ກຽດເຜີຍແຜ່ໂດຍທ່ານ ວິໄລ ວົງຄະເສີມ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ໂດຍການເຂົ້າຮ່ວມຮັບຟັງຂອງບັນດາພະນັກງານສະມາຊິກພາຍໃນຄະນະພົວພັນຕ່າງປະເທດສູນກາງພັກເຂົ້າຮ່ວມຢ່າງທົ່ວໜ້າ. ໂອກາດນີ້ ທ່ານ ວິໄລ ວົງຄະເສີມ ໄດ້ຍົກໃຫ້ເຫັນເຖິງບັນດາເອກະສານສຳຄັນທີ່ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດໄດ້ຮັບຮອງເອົາ ຄື ຜົນສຳເລັດກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດສະໄໝທີ 9, ແຜນພັດທະນາວຽກງານກຳມະບານລາວ 5 ປີ ຄັ້ງທີ 5 2026 ຫາ 2030, ກົດລະບຽບສະຫະພັນກຳມະບານລາວສະໄໝທີ 9 ແລະ ແຜນດຳເນີນງານຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ໄລຍະ 5 ປີ 2026 ຫາປີ 2030. ກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ຄັ້ງນີ້ ເພື່ອເປັນການເຜີຍແຜ່ ແລະ ເຊື່ອມຊຶມໃຫ້ແກ່ພະນັກງານ, ສະມາຊິກກຳມະບານພາຍໃນຄະນະພົວພັນຕ່າງປະເທດສູນກາງພັກ ກໍຄືບັນດາຮາກຖານຂອງແຕ່ລະກົມ ໄດ້ຮັບຮູ້ກຳແໜ້ນຢ່າງລະອຽດ, ກວ້າງຂວາງ, ເລິກເຊິ່ງ ແລະ ນຳໄປຈັດຕັ້ງປະຕິບັດ, ຜັນຂະຫຍາຍຢ່າງຖືກຕ້ອງ ແລະ ມີປະສິດທິຜົນສູງ. ພ້ອມນີ້ ທ່ານ ວິໄລ ວົງຄະເສີມ ຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ແລະ ສະມາຊິກກຳມະບານທຸກສະຫາຍ ຈົ່ງຮັບຮູ້ກຳແໜ້ນຢ່າງລະອຽດ, ເລິກເຊິ່ງ ແລະ ນຳໄປຈັດຕັ້ງປະຕິບັດ, ຜັນຂະຫຍາຍຢ່າງຖືກຕ້ອງ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານຕ່າງປະເທດຂອງພັກໃຫ້ມີຄວາມໜັກແໜ້ນຍິ່ງໆຂຶ້ນ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີຖະແຫຼງຂ່າວຢ່າງເປັນທາງການ ກ່ຽວກັບການກະກຽມຄວາມພ້ອມໃນການຈັດງານບຸນມະຫະກຳການຄ້າທາງເອເລັກໂທນິກ ເພື່ອເປັນການຂັບເຄື່ອນເສດຖະກິດດິຈິຕອນ ແລະ ເປັນການສົ່ງເສີມຫົວໜ່ວຍທຸລະກິດລາວໃຫ້ມີຄວາມເຂັ້ມແຂງໃນຍຸກສະໄໝໃໝ່. ໃນວັນທີ 15 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນມະຫະກຳການຄ້າທາງເອເລັກໂທນິກປະຈຳປີ 2026 ເຊິ່ງທ່ານໄດ້ເນັ້ນເຖິງຄວາມສຳຄັນຂອງເສດຖະກິດດິຈິຕອນ ໄດ້ກາຍເປັນປັດໄຈຫຼັກໃນການຂັບເຄື່ອນການເຕີບໂຕທາງເສດຖະກິດຂອງ ສປປ ລາວ. ໂດຍຈຸດປະສົງຫຼັກຂອງງານແມ່ນການເຊື່ອມໂຍງລະບົບນິເວດການຄ້າອອນລາຍ, ຮວບຮວມເອົາຜູ້ໃຫ້ບໍລິການແພລດຟອມຊື້ຂາຍ, ລະບົບການຊຳລະເງິນດິຈິຕອນ, ບໍລິສັດຂົນສົ່ງໂລຈິສຕິກ ແລະ ຜູ້ປະກອບການຕົວຈິງ ໃຫ້ມາໄວ້ຢູ່ບ່ອນດຽວ ແລະ ທັງເປັນການຍົກລະດັບ MSME ແລະ ສິນຄ້າໂອດອບ, ເພີ່ມຂີດຄວາມສາມາດໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ, ພ້ອມທັງສິນຄ້າທ້ອງຖິ່ນໃຫ້ສາມາດເຂົ້າເຖິງຕະຫຼາດທັງພາຍໃນ ແລະ ຕ່າງປະເທດໄດ້ຢ່າງກວ້າງຂວາງ, ສ້າງຄວາມເຊື່ອໝັ້ນ, ສົ່ງເສີມການດຳເນີນທຸລະກິດທີ່ຖືກຕ້ອງຕາມລະບຽບກົດໝາຍ, ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໃນວົງການຄ້າອອນລາຍ. ກິດຈະກຳພາຍໃນງານຈະມີກິດຈະກຳທີ່ໜ້າສົນໃຈຫຼາກຫຼາຍ ເຊັ່ນ ການວາງສະແດງ ແລະ ຈຳໜ່າຍສິນຄ້າອອນລາຍຊັ້ນນຳ, ເປັນເວທີສຳມະນາແລກປ່ຽນບົດຮຽນຈາກຊ່ຽວຊານລະດັບແຖວໜ້າ ແລະ ກິດຈະກຳຈັບຄູ່ທຸລະກິດ ເພື່ອສ້າງເຄືອຂ່າຍການຮ່ວມມືທາງທຸລະກິດໃນອະນາຄົດ. ດັ່ງນັ້ນ, ຂໍເຊີນຊວນຜູ້ປະກອບການ, ນັກສຶກສາ, ພໍ່ແມ່ປະຊາຊົນບັນດາເຜົ່າ ເຂົ້າຮ່ວມງານດັ່ງກ່າວຢ່າງພ້ອມພຽງ ເພື່ອຮ່ວມກັນພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດດິຈິຕອນຂອງ ສປປ ລາວ ໃຫ້ເຕີບໃຫຍ່ໝັ້ນຄົງ ແລະ ຍືນຍົງ. ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນໃນລະຫວ່າງວັນທີ 25-26 ກັນຍາ 2026 ທີ່ຫໍປະຊຸມແຫ່ງຊາດ. ສະຖານທູດຫວຽດນາມປະຈຳລາວໄດ້ມີການຈັດກິດຈະກຳໃນການສາຍຮູບເງົາປະຫວັດສາດຝົນແດງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເຊັນສົນທິສັນຍາມິດຕະພາບລາວ-ຫວຽດນາມ ຄົບຮອບ 49 ປີ 18 ກໍລະກົດ 1977 ເຖິງ 18 ກໍລະກົດ 2026. ເພື່ອຜັນຂະຫຍາຍແນວທາງການເພີ່ມທະວີການເຊື່ອມໂຍງຍຸດທະສາດດ້ານວັດທະນະທຳ ແລະ ຂໍ້ມູນຂ່າວສານການຕ່າງປະເທດລະຫວ່າງສອງພັກ, ສອງລັດ, ວັນທີ 16 ກໍລະກົດ 2026 ທີ່ຫ້ອງປະຊຸມບໍລິສັດສະຕາໂທລະຄົມ, ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ ແລະ ບໍລິສັດສະຕາໂທລະຄົມ ໄດ້ຮ່ວມກັນຈັດກິດຈະກຳສາຍຮູບເງົາຫວຽດນາມເລື່ອງຝົນແດງ. ຮູບເງົາຝົນແດງແມ່ນລິຂະສິດຂອງຮູບເງົາກອງທັບປະຊາຊົນຫວຽດນາມ, ນຳສະເໜີເຫດການໃນໄລຍະສົງຄາມຫວຽດນາມປີ 1972 ໂດຍສະທ້ອນໃຫ້ເຫັນເຖິງເຫດການປະຫວັດສາດໃນການຕໍ່ສູ້ປົກປ້ອງກຳແພງເມືອງເກົ່າກວາງຈິເປັນເວລາ 81 ວັນ, ການປະເຊີນກັບການຖິ້ມລະເບີດ ແລະ ຫາລູກປືນຈຳນວນ 328,000 ໂຕນ, ຈົນກາຍເປັນສະໜາມຮົບແຫ່ງແປວໄຟ ທີ່ຈາລຶກການເສຍສະຫຼະອັນໃຫຍ່ຫຼວງຂອງປະຊາຊົນຫວຽດນາມ. ເນື້ອເລື່ອງຂອງຮູບເງົາໄດ້ຍົກໃຫ້ເຫັນຊະຕາກຳຄວາມສາມັກຄີຮັກແພງຂອງສະຫາຍນັກຮົບ ແລະ ອຸດົມການອັນສູງສົ່ງຂອງກຳລັງປ້ອງກັນອາວຸດ ຫຼື ທະຫານລຸງໂຫ, ເຊິ່ງສ່ວນຫຼາຍແມ່ນນັກສຶກສາທີ່ຍອມວາງປາກກາ ແລະ ປະລະການຮຽນ ເພື່ອສະໝັກເຂົ້າຮ່ວມຮົບຮັບໃຊ້ປະເທດຊາດ. ຮູບເງົາໄດ້ຮັບການຂະໜານນາມວ່າເປັນກາບກອນທີ່ເລົ່າເລື່ອງດ້ວຍຮູບພາບ, ສ້າງຄວາມປະທັບໃຈໃຫ້ຜູ້ຊົມ ແລະ ສ້າງລາຍຮັບສູງເປັນປະຫວັດສາດໃນວົງການຮູບເງົາຫວຽດນາມ ບັນລຸ 714 ຕື້ດົງ, ພ້ອມທັງຍາດໄດ້ລາງວັນຮູບເງົາດີເດັ່ນເຊັ່ນ ລາງວັນດອກບົວຄຳ, ລາງວັນວາວຄຳ ແລະ ຮັບເລືອກເປັນຕົວແທນຮູບເງົາຫວຽດນາມເຂົ້າຮ່ວມຄັດເລືອກລາງວັນອອສກາ. ການຈັດສາຍຮູບເງົາໃນຄັ້ງນີ້ ເປັນການຕອບສະໜອງການຮັບຊົມຜົນງານສິລະປະ, ທັງເປັນຂົວເຊື່ອມລະຫວ່າງອະດີດກັບປັດຈຸບັນ, ຖືເປັນເວທີແລກປ່ຽນວັດທະນະທຳທີ່ມີຄວາມໝາຍ ເພື່ອໃຫ້ພະນັກງານ ແລະ ປະຊາຊົນທັງສອງຊາດໄດ້ຮ່ວມກັນລະນຶກເຖິງປະຫວັດສາດອັນສະຫງ່າງາມ, ທັງເປັນການສຶກສາອົບຮົມຄົນຮຸ່ນໃໝ່ໃຫ້ຮັບຮູ້ ແລະ ເຂົ້າໃຈເລິກເຊິ່ງກ່ຽວກັບຄວາມຮັກຊາດ, ການເສຍສະຫຼະ, ພ້ອມທັງຮ່ວມກັນປົກປັກຮັກສາມູນເຊື້ອຄວາມສາມັກຄີມິດຕະພາບອັນຍິ່ງໃຫຍ່ລະຫວ່າງສອງຊາດ ລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນ. ເປັນກຽດເຂົ້າຮ່ວມໃນພິທີ ມີທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີບັນດາການນຳ, ອະດີດການນຳພັກ, ລັດ, ສະພາແຫ່ງຊາດ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ພະນັກງານ ແລະ ແຂກຖືກເຊີນ. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດຂອງການເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ແລະ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ, ຜູ້ອຳນວຍການໃຫຍ່ໂທລະພາບ MV ລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໂດຍໄດ້ສະແດງຄວາມພາກພູມໃຈ ແລະ ຕີລາຄາສູງຕໍ່ໝາກຜົນຂອງກອງປະຊຸມໃນຄັ້ງນີ້, ເຊິ່ງຈະເປັນການສ້າງແຮງກະຕຸ້ນຄັ້ງສຳຄັນໃຫ້ບຸກຄະລາກອນໃນຂະແໜງສື່ມວນຊົນໃນຂົງເຂດທົ່ວປະເທດ. ທ່ານນາງ ອາດີນາ ມະຫາວົງ ໄດ້ກ່າວວ່າ, ການເຂົ້າຮ່ວມກອງປະຊຸມໃນຄັ້ງນີ້ ເຮັດໃຫ້ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບແນວທາງນະໂຍບາຍຂອງພັກ ແລະ ກົດໝາຍທີ່ກ່ຽວຂ້ອງ. ພ້ອມນັ້ນ, ຍັງໄດ້ຮັບຟັງການໂອ້ລົມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕື່ມອີກ ກ່ຽວກັບມູນເຊື້ອປະຫວັດສາດອັນສະຫງ່າລາສີ ແລະ ການເສຍສະຫຼະຊີວິດຂອງນັກຂ່າວຮຸ່ນກ່ອນ, ກອງປະຊຸມໃນຄັ້ງນີ້ຍັງເປັນເວທີໃນການແລກປ່ຽນຄຳຄິດຄຳເຫັນທີ່ຖອດຖອນມາຈາກບົດຮຽນຕົວຈິງຂອງບັນດານັກຄິດ ແລະ ປັນຍາຊົນໃນຂະແໜງສື່ມວນຊົນ ທີ່ເປັນປະໂຫຍດຢ່າງຍິ່ງໃນການນຳໄປຜັນຂະຫຍາຍ ແລະ ປັບໃຊ້ເຂົ້າໃນວຽກງານຕົວຈິງ, ໂດຍສະເພາະກໍແມ່ນຕໍ່ກັບສິ່ງທີ່ທ້າທາຍໃນຍຸກດິຈິຕອນ 4.0 ແລະ ການເຂົ້າມາມີບົດບາດຂອງເຕັກໂນໂລຊີປັນຍາປະດິດ ຫຼື AI. ຕາມເພິ່ນຊີ້ນຳມາເນາະ ແລ້ວກະໃນແນວທາງທີ່ວ່າເໝາະສົມກັບພື້ນຖານຂອງກິດຈະກຳຂອງນັກຂ່າວແຕ່ລະທ່ານເນາະ. ຄືມື້ນີ້ທ່ານເລຂາທິການໃຫຍ່ກໍໄດ້ເວົ້າເຖິງວ່າ ເຮົາຈະກະຕຸ້ນແນວໃດເນາະ ທີ່ວ່າເຮົາມີດີຢູ່ແລ້ວ ແລະ ເຮົາມີຈັນຍາບັນ ເວົ້າເຖິງມູນເຊື້ອປະຫວັດສາດທີ່ວ່ານັກຂ່າວເຮົາເນາະ ເສຍສະຫຼະຊີບຢູ່ສົງຄາມເນາະ ເຫັນທີ່ວ່າເດັກນ້ອຍໄຫ້ ຮູບພາບນັ້ນເນາະ ເສຍສະຫຼະຊີບຕົວເອງ ແຕ່ຍັງແບກກ້ອງນັ້ນໄວ້ ສືບທອດຕໍ່ໃຫ້ຜູ້ທີ່ຍັງມີຊີວິດ ວ່າມັນຫຍຸ້ງຍາກສ່ຳໃດໃນຕອນນັ້ນ. ມາຕອນນີ້ ສື່ໃໝ່ມັນເຂົ້າມາ AI ເຂົ້າມາເນາະ ເຮົາຈະຄຸມ AI ໄດ້ແນວໃດເນາະ ເຮົາມີເຊີເວີສ້າງແນວໃດໃຫ້ເປັນຂອງຄົນລາວເຮົາເອງເນາະ ເຮົາບໍ່ຮູ້ ເຮົາຮຽນ ຄືລົດໄຟລາວຫັ້ນແຫຼະ ດຽວນີ້ຄົນຂັບລົດໄຟແມ່ນເດັກນ້ອຍຊາວໜຸ່ມລາວເຮົາໄດ້ຂັບເນາະ ເຮົາມາຕັ້ງເຊີເວີຢູ່ນີ້ ຕັ້ງສູນ AI ຢູ່ນີ້ ຕັ້ງຄລາວຢູ່ນີ້ ເອົາຊ່ຽວຊານມາສອນເນາະ ຊ່ຽວຊານເພື່ອນບ້ານຍຸດທະສາດນີ້ ສອນແລະສ້າງເດັກນ້ອຍເຮົາຂຶ້ນມາເອງເນາະ ກໍຮູ້ການບໍລິຫານ ຮູ້ການທີ່ວ່າຄຳສັ່ງ AI ມັນຕ້ອງມີຄຳສັ່ງເດ້ເນາະ ຊິ Gemini ຊິຫຍັງກໍຢ່າ ມື້ໜຶ່ງມັນອາດຈະມີ Gemini ຂອງລາວເນາະຂຶ້ນມາ. ຕົວເອງກໍຄິດວ່າຖ້າຄົນລາວເຮົາມີໂອກາດຮຽນຮູ້ ຈະບໍ່ດ້ອຍກວ່າໃຜເບິດ. ໂດຍ ສຳລັບສື່ມວນຊົນໃນທຸກຂະແໜງການ ມີຄວາມຈຳເປັນຕ້ອງໄດ້ຫັນໃຫ້ທັນກັບເຕັກໂນໂລຊີ ແລະ AI ເປັນສິ່ງທີ່ທ້າທາຍອັນໃຫຍ່ຫຼວງທີ່ຕ້ອງໄດ້ຮຽນຮູ້ ແລະ ເປັນຝ່າຍຄວບຄຸມມັນ. ສິ່ງສຳຄັນແມ່ນຕ້ອງໄດ້ສ້າງສູນຂໍ້ມູນ, ເຊີເວີ ແລະ ລະບົບຄລາວຂອງຄົນລາວເອງ, ໂດຍການນຳເອົາຊ່ຽວຊານຈາກປະເທດເພື່ອນມິດຍຸດທະສາດມາຖ່າຍທອດຄວາມຮູ້ ເພື່ອສ້າງບຸກຄະລາກອນຄົນຮຸ່ນໜຸ່ມຂອງລາວໃຫ້ເປັນຜູ້ທີ່ມີຄວາມສາມາດໃນປັດຈຸບັນ. ຕ້ອງຮຽນຮູ້ ກໍໄດ້ຄວາມຮູ້ຫຼາຍໃນ 3 ມື້ນີ້ເນາະ ສ່ຳວ່າໄປຮຽນປີໜຶ່ງເດ້ ກັບແຕ່ລະທ່ານ ຄຳເຫັນຄຳຄິດຂອງແຕ່ລະທ່ານມານີ້ ລ້ວນແລ້ວແຕ່ປັນຍາຊົນເນາະ ລ້ວນແລ້ວເປັນນັກຄິດປະດິດສ້າງຂຶ້ນມາວ່າ ເຮັດແນວໃດວ່າເຮົາຈະພົບອຸປະສັກ ແລ້ວເຮົາຈະແກ້ແນວໃດເພື່ອເດີນຕໍ່ໜ້າເຂົ້າໄປ. ອັນນີ້ຄືຈັນຍາບັນຂອງນັກຂ່າວເຮົາ ໃຫ້ມັນທັນຂ່າວ ແລະ ຜູ້ຮັບ ແລະ ຜູ້ສົ່ງທອດເຖິງປະຊາຊົນໃຫ້ເຂົ້າໃຈເນື້ອແທ້ເລື່ອງຈິງເນາະ. ສິ່ງທ້າທາຍປັດຈຸບັນເນາະ ທີ່ວ່າຢູ່ໃນດິຈິຕອນ 4.0 ເນາະ ເຮົາມີຫຍັງແດ່ເນາະ? ໃຜຈັບມືຖືມາ ໃຜຮູ້ໃຊ້ AI ຮູ້ວິທີນຳໃຊ້ AI ແລ້ວບໍ່ເນາະ? ຕົວນີ້ເປັນສິ່ງທ້າທາຍເນາະ ເຮົາຕ້ອງຮຽນ ບໍ່ມີໃຜເປັນມາແຕ່ທ້ອງແມ່ດອກ. ຕ່າງປະເທດຄືກັນ ເບິ່ງມັນຜ່ານມາແຕ່ໃດເນາະ ຕັ້ງແຕ່ລຸ້ນອານາລັອກ ມາດິຈິຕອນ ມາ HD ມາ AI ບາດນີ້ ແຕ່ຮູ້ແນວໃດ ເຮົາຕ້ອງຮຽນຮູ້ທີ່ວ່າ ເອົາເຊີເວີນີ້ ເອົາຊ່ຽວຊານມາສ້າງຢູ່ປະເທດເຮົານີ້ ມາຕັ້ງຢູ່ແຜ່ນດິນລາວນີ້ ໃຫ້ວ່າຜະລິດທີ່ລາວເນາະ ໃຫ້ມັນມີຄຳນີ້ Make in Laos ເນາະ ອັນນີ້ ແລະ ສ້າງຄົນເຮົາຂຶ້ນມາພ້ອມກັນ ຄຽງຄູ່ກັນ ມາຮຽນຮູ້ ມານຳໃຊ້ ອັນນີ້ມັນເປັນສິ່ງທ້າທາຍທີ່ອັນໃຫຍ່ ແລະ ມັນກໍບໍ່ໃຫຍ່ຖ້າເຮົາຮຽນຮູ້. ທຸກບັນຫາມີທາງແກ້ ທຸກບັນຫາທີ່ຫຼໍ່ຫຼອມໃຫ້ເຮົາແຂງແກ່ງຂຶ້ນ ເຮົາຮຽນຮູ້ຂຶ້ນ. ຖ້າບໍ່ມີບັນຫາ ເຮົາຈະບໍ່ແຫຼມຄົມຂຶ້ນ. ອັນນີ້ໃຫ້ທຸ່ນທ່ຽງ ແລະ ໜັກແໜ້ນ. ພ້ອມນັ້ນ, ການຮັກສາຈັນຍາບັນຂອງນັກຂ່າວໃນການນຳສະເໜີຂໍ້ມູນຄວາມຈິງໃຫ້ທັນເຫດການ ແລະ ສື່ສານໃຫ້ເຂົ້າເຖິງປະຊາຊົນຢ່າງຖືກຕ້ອງ. ສະນັ້ນ, ນັກຂ່າວຮຸ່ນໃໝ່ ແລະ ຜູ້ທີ່ຜະລິດສື່ທຸກພາກສ່ວນຕ້ອງໄດ້ຮຽນຮູ້ວິທະຍາສາດເຕັກນິກຈາກຕ່າງປະເທດ, ກຽມພ້ອມພັດທະນາຕົນເອງ. ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເພີ່ມທະວີເຊື່ອມສານບົດບາດຍິງຊາຍເຂົ້າໃນການພັດທະນາ, ໂດຍໄດ້ມີການສົນທະນາແລກປ່ຽນບົດຮຽນ, ການປະກອບຄຳຄິດເຫັນ ແລະ ເປັນເອກະພາບກັນໃນການຈັດຕັ້ງປະຕິບັດວຽກງານບົດບາດຍິງຊາຍ ເຂົ້າໃສ່ຮ່າງແຜນດຳເນີນງານກ່ຽວກັບຄວາມສະເໝີພາບຍິງຊາຍ. ໃນມື້ວັນທີ 16 ກໍລະກົດ 2026 ນີ້ ທີ່ນະຄອນຫຼວງວຽງຈັນ, ພະແນກ ຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍໄດ້ຮັບການສະໜັບສະໜູນຈາກທາງທະນາຄານພັດທະນາອາຊີ ຫຼື ເອດີບີ ໄດ້ມີການຈັດກອງປະຊຸມຜ່ານຮ່າງດຳເນີນງານກ່ຽວກັບຄວາມສະເໝີພາບຍິງຊາຍ 2026 ເຖິງ 2030 ຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງເປັນຂອບວຽກງານຍຸດທະສາດທີ່ມີຈຸດປະສົງເພື່ອເຊື່ອມສານວຽກງານຄວາມສະເໝີພາບບົດບາດຍິງຊາຍ ແລະ ເສີມສ້າງຄວາມເຂັ້ມແຂງຂອງແມ່ຍິງເຂົ້າໃນວຽກງານຂອງການວາງແຜນ, ການຈັດຕັ້ງປະຕິບັດ, ການຕິດຕາມ ແລະ ການລາຍງານການພັດທະນາໃນຂະແໜງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ຈັນສຸກ ມຸກດາວັນ ຮອງຫົວໜ້າກົມຈັດຕັ້ງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການເອດີບີ ປະຈຳລາວ, ພ້ອມດ້ວຍແຂກທີ່ມາຈາກບັນດາກົມ, ສະຖາບັນຕ່າງໆ ທີ່ຂຶ້ນກັບກະຊວງກະສິກຳ ແລະ ສິ່ງແວດລ້ອມເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ທ່ານນາງ ອາລີອາພອນ ມະນີວັນ ຫົວໜ້າພະແນກຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກໍໄດ້ຜ່ານເຖິງຈຸດປະສົງ ລວມເຖິງຮ່າງແຜນພັດທະນາ, ຮ່າງແຜນດຳເນີນງານກ່ຽວກັບຄວາມສະເໝີພາບຍິງຊາຍ ແລະ ໄດ້ນຳສະເໜີບົດສະຫຼຸບການຈັດຕັ້ງປະຕິບັດແຜນດຳເນີນງານຄວາມສະເໝີພາບຍິງຊາຍ 5 ປີ 2021 ເຖິງ 2025 ໃນໄລຍະທີ່ຜ່ານມາ. ພ້ອມກັນນັ້ນກໍຍັງມີການສົນທະນາແລກປ່ຽນບົດຮຽນ ແລະ ປະກອບຄຳຄິດເຫັນ ແລະ ເປັນເອກະພາບກັນໃນການຈັດຕັ້ງປະຕິບັດວຽກງານບົດບາດຍິງຊາຍ ເຂົ້າໃນຮ່າງແຜນດຳເນີນງານກ່ຽວກັບຄວາມສະເໝີພາບຍິງຊາຍ ເພື່ອໃຫ້ແຜນດຳເນີນງານດັ່ງກ່າວນີ້ແມ່ນມີເນື້ອໃນທີ່ຄົບຖ້ວນ ໃຫ້ແກ່ການນຳໄປຈັດຕັ້ງປະຕິບັດໃນຕໍ່ໜ້າ ເພື່ອຮັບປະກັນໃຫ້ທັງແມ່ຍິງ ແລະ ຊາຍແມ່ນສາມາດປະກອບສ່ວນເຂົ້າໃນການພັດທະນາໃນຂະແໜງກະສິກຳ ແລະ ສິ່ງແວດລ້ອມ ແລະ ໄດ້ຮັບຜົນປະໂຫຍດສູງສຸດຈາກການພັດທະນາຢ່າງສະເໝີພາບກັນ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 16 ກໍລະກົດ 2026 ນີ້ ທີ່ໂຮງໝໍມະໂຫສົດ ໄດ້ຈັດປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ ກໍຄືວັນທີ 20 ກໍລະກົດ ປີ 1955 ຫາ 20 ກໍລະກົດ 2026. ແມ່ຍິງລາວໄດ້ເຕີບໃຫຍ່ຂະຫຍາຍຕົວໄປພ້ອມກັບຜົນງານອັນຍິ່ງໃຫຍ່ໄວ້ໃນປະຫວັດສາດຂອງຊາດລາວ. ການປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ກໍຄືວັນທີ 20 ກໍລະກົດ ປີ 1955 ຫາ 20 ກໍລະກົດ 2026 ໂດຍມີ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໃຫຍ່ໂຮງໝໍມະໂຫສົດ, ມີປະທານສະຫະພັນແມ່ຍິງ ພ້ອມດ້ວຍພະນັກງານແພດໝໍພາຍໃນໂຮງໝໍເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານນາງ ສຸພາພອນ ຫຼວງດ້ວງ ສຸທິເດດ ປະທານສະຫະພັນແມ່ຍິງໂຮງໝໍມະໂຫສົດ ໄດ້ຍົກໃຫ້ເຫັນເຖິງມູນເຊື້ອຂອງວັນສ້າງຕັ້ງສະຫະພັນແມ່ຍິງລາວ ຕະຫຼອດໄລຍະ 71 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງແມ່ຍິງລາວ, ໂດຍໄດ້ຈາລຶກເຖິງຜົນງານຂອງແມ່ຍິງໄວ້ໃນປະຫວັດສາດຂອງຊາດ, ນັບຕັ້ງແຕ່ໄລຍະຕໍ່ສູ້ກູ້ຊາດ, ເອື້ອຍນ້ອງແມ່ຍິງໄດ້ເສຍສະຫຼະ ອຸທິດເຫື່ອແຮງສະຕິປັນຍາ ເຂົ້າຮ່ວມຄຽງບ່າຄຽງໄຫຼ່ກັບເພດຊາຍ ດ້ວຍຄວາມອົງອາດກ້າຫານ, ໂດຍພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງພັກປະຊາຊົນປະຕິວັດລາວ. ອົງການຈັດຕັ້ງສະຫະພັນແມ່ຍິງໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 20 ກໍລະກົດ ປີ 1955 ເພື່ອເປັນຄັນທຸງຮ່ວມກັນອອກແຮງງານ ແລະ ມີນ້ຳໃຈຮັກຊາດຂອງແມ່ຍິງທົ່ວປະເທດ ໃນພາລະກິດປົດປ່ອຍຊາດໃນເວລານັ້ນ. ເອື້ອຍນ້ອງແມ່ຍິງໄດ້ສະແດງໃຫ້ເຫັນເຖິງຄວາມເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນ, ປົກປ້ອງສິດ, ປົກປ້ອງ ແລະ ປິດຄວາມລັບຂອງການປະຕິວັດຢ່າງເດັດຂາດ, ເຊິ່ງເປັນການສ້າງຊື່ສຽງ ແລະ ກຽດຕິຍົດອັນສູງສົ່ງໃຫ້ແກ່ເອື້ອຍນ້ອງແມ່ຍິງຈົນເຖິງປັດຈຸບັນນີ້, ເຊິ່ງຜ່ານມາມີແມ່ຍິງຈຳນວນຫຼວງຫຼາຍໄດ້ຮັບການຄັດເລືອກເປັນບຸກຄະລາກອນແບບຢ່າງ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຜົນງານທີ່ປະຈັກຕາ ແລະ ສ້າງຄວາມພາກພູມໃຈໃຫ້ແກ່ສັງຄົມ, ເຊິ່ງຢືນຢັນເຖິງການສົ່ງເສີມສິດສະເໝີພາບລະຫວ່າງຍິງຊາຍຢ່າງແທ້ຈິງ, ກໍຄືມີແມ່ຍິງລາວໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກການນຳຂອງພັກລັດ ໃຫ້ດຳລົງຕຳແໜ່ງທີ່ສຳຄັນໃນກົມການເມືອງ, ກໍຄືຄະນະບໍລິຫານງານຂອງປະເທດ. ເປັນຕົ້ນແມ່ນເປັນຮອງປະທານປະເທດ, ປະທານສະພາແຫ່ງຊາດ, ລັດຖະມົນຕີ, ຮອງລັດຖະມົນຕີ ແລະ ຕຳແໜ່ງລັດລະດັບສູງອື່ນໆ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດໃນປີນີ້, ກໍມີຫຼາຍແຂວງຫຼາຍເມືອງກໍໄດ້ຈັດກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວນີ້. ເຊັ່ນດຽວກັບທາງເມືອງປາກກະດິງ ແຂວງບໍລິຄຳໄຊ ກໍໄດ້ຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດ. ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດພິທີປ່ອຍລູກປາລົງສູ່ແມ່ນ້ຳທຳມະຊາດນ້ຳກະດິງ ວັງສະຫງວນທ່າວັດບ້ານດອນໄຊ ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ ໂດຍເປັນກຽດເຂົ້າຮ່ວມຂອງທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ບຸນເພັງ ຈັນທະວົງສຸກ ຮອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ດຳເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີນາຍບ້ານດອນໄຊ, ຫົວໜ້າຫ້ອງການອ້ອມຂ້າງເມືອງ ພ້ອມດ້ວຍແຂກຖືກເຊີນ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຢ່າງຫຼວງຫຼາຍ. ພິທີດັ່ງກ່າວຈັດຂຶ້ນເພື່ອເປັນການປຸກລະດົມທົ່ວປວງຊົນໃຫ້ເຫັນເຖິງຄວາມສຳຄັນຂອງການອະນຸລັກ, ປົກປັກຮັກສາ ແລະ ພັດທະນາແນວພັນປາໃຫ້ມີຄວາມອຸດົມສົມບູນ, ຮັບປະກັນຄວາມສົມດຸນຂອງລະບົບນິເວດວິທະຍາ ແລະ ເປັນທ່າແຮງໃນການພັດທະນາເສດຖະກິດສັງຄົມຢ່າງຍືນຍົງ. ປາທີ່ນຳມາປ່ອຍໃນຄັ້ງນີ້ມີປະເພດປານິນ, ປາທັບທິມ, ປາກິນຫຍ້າ ລວມທັງໝົດ 38,000 ກວ່າໂຕ, ໂດຍໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກບໍລິສັດໄຟຟ້ານ້ຳເທີນ 1. ໂອກາດດຽວກັນນີ້ຈຶ່ງໄດ້ມີການມອບໃບຍ້ອງຍໍໃຫ້ຜູ້ສະໜັບສະໜູນຢ່າງສົມກຽດ. ໃນຕອນທ້າຍຂອງພິທີ, ການນຳຂອງເມືອງກໍຍັງໄດ້ເປັນກຽດມີຄຳເຫັນຮຽກຮ້ອງໃຫ້ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ ແລະ ພໍ່ແມ່ປະຊາຊົນທຸກທົ່ວໜ້າ ຈົ່ງພ້ອມກັນເປັນເຈົ້າການໃນການປົກປັກຮັກສາແນວພັນປາ ແລະ ສັດນ້ຳທີ່ໃກ້ຈະສູນພັນ, ພ້ອມທັງປະຕິບັດຕາມລະບຽບການໃນການຫວງຫ້າມຫາປາໃນລະດູວາງໄຂ່ ເພື່ອໃຫ້ສັດນ້ຳເຫຼົ່ານີ້ໄດ້ຢູ່ຄູ່ກັບທຳມະຊາດ ແລະ ສັງຄົມເຮົາຕະຫຼອດໄປ. ເມືອງຄົງເຊໂດນ ແຂວງສາລະວັນ ຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດ. ເມືອງຄົງເຊໂດນໄດ້ຈັດພິທີປ່ອຍປາ ແລະ ສັດນ້ຳຄືນສູ່ຄວາມອຸດົມສົມບູນໃຫ້ແຫຼ່ງນ້ຳທຳມະຊາດ ເນື່ອງໃນວັນອະນຸລັກສັດນ້ຳສັດປ່າແຫ່ງຊາດ 13 ກໍລະກົດ 1997 ຫາ 13 ກໍລະກົດ 2026 ຄົບຮອບ 29 ປີ, ຈັດຂຶ້ນທີ່ຈຸດຜາມໄຊ ເມືອງຄົງເຊໂດນ ແຂວງສາລະວັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ສີວັນພະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ສິນໄຊ ເພັດແພງລາສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ລາຍງານວ່າ 13 ກໍລະກົດ ກໍເປັນອີກວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊາດລາວເຮົາ, ເປັນວັນທີ່ພັກ ແລະ ລັດຖະບານໄດ້ກຳນົດເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ. ນອກຈາກນັ້ນ, ກໍກົງກັບວັນຄ້າຍວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 117 ປີ ວັນທີ 13 ກໍລະກົດ 1909 ຫາ 13 ກໍລະກົດ 2026 ເຊິ່ງໃນແຕ່ລະປີກໍໄດ້ພ້ອມກັນຈັດກິດຈະກຳຕ່າງໆ ເພື່ອປູກຈິດສຳນຶກໃຫ້ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງ ກໍຄືທົ່ວສັງຄົມ ໃຫ້ເຫັນຄວາມສຳຄັນຂອງການອະນຸລັກປາ ແລະ ສັດນ້ຳ, ແນໃສ່ເພີ່ມທະວີຄວາມອຸດົມສົມບູນໃຫ້ກັບທຳມະຊາດ, ປົກປັກຮັກສາລະບົບນິເວດແຫຼ່ງນ້ຳໃຫ້ມີຄວາມສົມດຸນ ແລະ ຍືນຍົງ. ພ້ອມດຽວກັນນີ້ ກໍເພື່ອຈາລຶກບຸນຄຸນ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານ ສຸພານຸວົງ ທີ່ອຸທິດຕົນໃຫ້ແກ່ພາລະກິດແຫ່ງການຕໍ່ສູ້ກູ້ຊາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປີ 2026 ໃນທົ່ວແຂວງ ມີສະຖານທີ່ຜະລິດລູກປາຂອງລັດຈຳນວນໜຶ່ງແຫ່ງ, ຟາມຜະລິດລູກປາຂອງບໍລິສັດໜຶ່ງແຫ່ງ ແລະ ການຜະລິດລູກປາແບບຄອບຄົວມີເກົ້າແຫ່ງ, ສາມາດສະໜອງແນວພັນປາໃຫ້ສັງຄົມໄດ້ໂດຍພື້ນຖານ. ປັດຈຸບັນຜະລິດໄດ້ແລ້ວ 20 ລ້ານກວ່າໂຕ, ເທົ່າກັບ 68% ຂອງແຜນການ. ມີໜອງລ້ຽງປາທັງໝົດ 6,000 ກວ່າໜອງ, ຊາວກະສິກອນປ່ອຍປາແລ້ວໄດ້ຈຳນວນ 16 ລ້ານກວ່າໂຕ, ເທົ່າກັບ 50 ກວ່າສ່ວນຮ້ອຍຂອງແຜນການ. ໃນທົ່ວແຂວງມີວັງສະຫງວນປາຈຳນວນ 110 ວັງ, ໄດ້ສ້າງລະບຽບຄຸ້ມຄອງວັງສະຫງວນຂັ້ນບ້ານແລ້ວຈຳນວນ 56 ວັງ. ສະເພາະແຜນການປ່ອຍປາ ເນື່ອງໃນວັນທີ 13 ກໍລະກົດ 2026 ນີ້, ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກະກຽມແຜນປ່ອຍປາລົງສູ່ແຫຼ່ງນ້ຳຕ່າງໆ ໃຫ້ໄດ້ທັງໝົດ 10 ຈຸດ ໃນແປດເມືອງ, ປ່ອຍປາໃຫ້ໄດ້ທັງໝົດ 1 ລ້ານໂຕ. ສຳລັບເມືອງຄົງເຊໂດນ ມີໜອງທັງໝົດ 2,820 ກວ່າໜອງ, ມີແຜນປ່ອຍປາໃຫ້ໄດ້ 2 ລ້ານກວ່າໂຕ. ປັດຈຸບັນປ່ອຍປາລ້ຽງແລ້ວຈຳນວນ 75,000 ກວ່າໂຕ, ມີວັງສະຫງວນທັງໝົດ 23 ວັງ. ທັງໝົດນັ້ນແມ່ນສ້າງລະບຽບຄຸ້ມຄອງວັງສະຫງວນຂັ້ນບ້ານແລ້ວ, ມີແຜນປ່ອຍປາໃຫ້ໄດ້ຈຳນວນ 170,000 ໂຕ. ສະເພາະໃນວັງສະຫງວນແຫ່ງນີ້ ແມ່ນປ່ອຍປາຈຳນວນທັງໝົດ 25,000 ໂຕ. ໃນນັ້ນມີປາປະເພດປາປາກ, ປານວນຈັນ, ປາກິນຫຍ້າ. ຈາກນັ້ນການນຳຂັ້ນແຂວງ, ການນຳຂັ້ນເມືອງ ແລະ ຜູ້ທີ່ເຂົ້າຮ່ວມກໍໄດ້ຮ່ວມກັນປ່ອຍປາ ລົງສູ່ແມ່ນ້ຳເຊໂດນ ຈຸດຟາມໄຊ ເມືອງຄົງເຊໂດນ ແຂວງສາລະວັນ. ມີຂ່າວມາປະຊາສຳພັນເຖິງທ່ານຜູ້ຊົມທາງບ້ານ, ທ່ານຜູ້ຊົມຢູ່ທີ່ສູນການຄ້າລາວໄອເຕັກ ນັບຕັ້ງແຕ່ມື້ວັນທີ 16 ຫາວັນທີ 20 ກໍລະກົດ 2026 ນີ້ ຈະມີງານລາວຫວຽດເອັກສໂປ 2026 ໂດຍງານດັ່ງກ່າວນີ້ຂໍເຊີນຊວນບັນດາທ່ານເຂົ້າຮ່ວມພາຍໃນງານ. ງານດັ່ງກ່າວນີ້ຈະມີການວາງສະແດງສິນຄ້າລາວຫວຽດນາມ 2026 ຫຼືວ່າ ຫວຽດລາວເອັກສໂປ 2026 ເຊິ່ງຈັດຂຶ້ນແບບຍິ່ງໃຫຍ່ທີ່ສຸດລະຫວ່າງສອງປະເທດ ກໍຄືລາວຫວຽດນາມປະຈຳປີ. ພາຍໃນງານນີ້ຈະມີການວາງສະແດງ ເຊິ່ງມີຫົວໜ່ວຍທຸລະກິດຈາກຫວຽດນາມ ຈະມາແນະນຳບັນດາສິນຄ້າທີ່ມີຄວາມຫຼາກຫຼາຍ ທີ່ເປັນເອກະລັກ, ສິນຄ້າອຸປະໂພກບໍລິໂພກ, ລວມໄປເຖິງບັນດາຜະລິດຕະພັນທາງການກະເສດ, ສັດນ້ຳ, ອາຫານ ແລະ ວັດສະດຸກໍ່ສ້າງ, ພ້ອມທັງຜະລິດຕະພັນສີໄມ້ລາຍມື. ພິເສດພາຍໃນງານຄັ້ງນີ້ຍັງຈະມີການສະແດງສິລະປະທີ່ເປັນເອກະລັກໂດດເດັ່ນຂອງຫວຽດນາມ ແລະ ລາວ ໃນຄ່ຳຄືນ, ທຸກໆຄ່ຳຄືນ, ເລີ່ມຕັ້ງແຕ່ວັນທີ 16 ເຖິງວັນທີ 20 ກໍລະກົດນີ້. ຈັດໂດຍທາງກົມການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ ແລະ ການຄ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົມທົບກັບທາງກົມສົ່ງເສີມການຄ້າ, ກະຊວງອຸດສາຫະກຳ ແລະ ການຄ້າແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຢ້ຳອີກຄັ້ງທ່ານຜູ້ຊົມ, ງານດັ່ງກ່າວນີ້ມີຂຶ້ນໃນມື້ວັນທີ 16 ດຳເນີນໄປຈົນຮອດມື້ວັນທີ 20 ກໍລະກົດ ຈຶ່ງຈະສຳເລັດລົງ, ໂດຍເລີ່ມຕັ້ງແຕ່ເວລາ 10 ໂມງເຊົ້ານີ້ເປັນຕົ້ນໄປ. ເຈົ້າ, ໃຜທີ່ສົນໃຈສາມາດໄປຮ່ວມໄດ້. ໝົດເວລາສຳລັບການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.